ຄົນນະ. ເຈົ້າ ອັນນີ້ເພິ່ນເພິ່ງມາ ການບໍລິຫານທ້ອງຖິ່ນຂອງ ສປປ ລາວ ນີ້ເປັນຈັ່ງໃດ ຂອງທ້ອງຖິ່ນຂອງແຂວງເຮົາ? ອ້າຍກໍມາຈາກຈັງຫວັດ ແຂວງສະຫວັນນະເຂດນະ. ອໍ ມາຈາກ ອັນນີ້ກ່ອນນະ ສະຫວັນນະເຂດ. ມາຈາກແຂວງສະຫວັນນະເຂດບໍ? ເຈົ້າ. ແລ້ວມາເຮັດວຽກຢູ່ໄທນີ້ດົນປານໃດນີ້? ກໍປະມານ 30 ປີໄດ້. 30 ປີ. ຖາມວ່າໃນຊ່ວງ 30 ປີນີ້ເຄີຍເມືອບ້ານດູບໍ່ຂະນ້ອຍ? ກໍນານໆ ຄັບ. ນານໆ ໂອ້ຍ ຈົນເວົ້າເປັນສຳນຽງໄທເລີຍເນາະຂະນ້ອຍເນາະ. ເຈົ້າ. ແລ້ວກໍຈັ່ງຊີ້ເນາະ ກໍວ່າ ບໍ່ ຊິຖາມວ່າ ໃນການກັບບ້ານແຕ່ລະເທື່ອນະຂະນ້ອຍ ເຫັນການປ່ຽນແປງຂອງບ້ານເຮົາບໍ່? ຖະໜົນຫົນທາງດີຂຶ້ນບໍ່? ການປ່ຽນແປງມັນຍັງບໍ່ພັດທະນາເລີຍ. ຍັງບໍ່ພັດທະນາ. ຍັງເປັນຫຼຸມເປັນບໍ່ ເປັນ ເປັນທາງກຽນຢູ່ຊີ້ບໍ່ຂະນ້ອຍ? ເປັນທາງກຽນຢູ່ເລີຍ. ເຈົ້າ. ທາງເຂົ້າບ້ານຍັງ ເຈົ້າ ເດີນທາງລຳບາກ. ແລະ ທ່ານມີຫຍັງຢາກຝາກເຖິງລັດຖະບານໃນການບໍລິຫານທ້ອງຖິ່ນເຮົາ ມີຫຍັງແດ່ທີ່ວ່າໃຫ້ເພິ່ນປ່ຽນແປງ? ຄືຢາກໃຫ້ປ່ຽນແປງກໍຄື ເລື່ອງທີ່ເກັບພາສີຂອງປະຊາຊົນ ຫຼືວ່າເກັບເງິນສ້າງນັ້ນສ້າງນີ້ ຈິງໆ ແລ້ວລັດຖະບານມັນກໍມີພາສີຂອງປະຊາຊົນຢູ່ແລ້ວ. ແມ່ນ. ເຈົ້າ. ແລ້ວຍັງມາເກັບປະຊາຊົນແຕ່ລະວັນອີກ. ເຈົ້າ. ສ້າງນັ້ນສ້າງນີ້ຕ້ອງລຽລາຍເກັບໄປອີກ. ເຈົ້າ. ໂດຍ. ອັນນີ້ກໍຢາກໃຫ້ພັດທະນາແບບ ເອົາພາສີຂອງປະຊາຊົນທີ່ເຂົາເສຍມານະ ໄປພັດທະນາບ້ານເມືອງຂອງເຮົາ. ເຈົ້າ ໃຫ້ເດີນ ເຈົ້າ ແລະກະຂໍຂອບໃຈຫຼາຍເຈົ້າ ແລະມີກຸ່ມໜຶ່ງທີ່ເພິ່ນຕັ້ງຂຶ້ນມາໃໝ່ເນາະ ຊື່ວ່າກຸ່ມ ສສມ ສສມ. ກຸ່ມ ສສມ ກຳລັງຊິຈະຕັ້ງຂຶ້ນໃໝ່ເນາະ ແຕ່ວ່າພວກເຮົາເປັນພາຄີກັນໄດ້ເດີຂະນ້ອຍເດີ. ເພິ່ນເປັນປະທານຂອງກຸ່ມ ສສນ ເນາະ ບໍ່ແມ່ນກຸ່ມ ສສມ ຂໍອະໄພຫຼາຍໆ ເພາະວ່າອ່ານຂຽນອັນນີ້ເນາະ. ຢາກຖາມວ່າຕັ້ງກຸ່ມຂຶ້ນມາເພື່ອ ໂດຍອັນນັ້ນເນາະ ດຽວຂໍອະນຸຍາດຖາມເພື່ອຄວາມຊັດເຈນເນາະ. ເຈົ້າ. ກຸ່ມ ສສມ ນີ້ຫຍໍ້ມາຈາກຫຍັງຂະນ້ອຍ? ສສນ ເຈົ້າ. ອໍ ສສນ ແມ່ນບໍ່ຂະນ້ອຍ? ປາດໂທ້ ກຸ່ມ ສະບາຍດີເນາະ. ໂດຍ. ທຸກທ່ານທຸກສະຫາຍເນາະ ທີ່ຢູ່ໃນກອງປະຊຸມເນາະ ຕັ້ງກຸ່ມກໍ ສສນ ເນາະ ກະສິດເສລີພາບ ສິດທິມະນຸດເນາະ. ອໍ. ຫຍໍ້ເປັນ ສສນ ເນາະ. ຂ້າພະເຈົ້າເອງກ່ອນອື່ນໝົດກະຂໍຂອບອົກຂອບໃຈນຳທາງພັກ ທາງກຸ່ມ ກປກ ເນາະ ແລ້ວກະປະທານ ກປກ ເນາະ. ຂ້າພະເຈົ້າເຂົ້າມາຮ່ວມໃນງານນີ້ກະຄືວ່າຢາກມາແລກຄວາມຄິດເຫັນເນາະ ແລກປ່ຽນຄວາມຄິດເຫັນເຊິ່ງກັນແລະກັນເນາະ. ຂ້າພະເຈົ້າເອງກະຢາກມາເວົ້າເຖິງການພັດທະນາຂອງປະເທດເນາະ ພັດທະນາຂອງປະເທດລາວເຮົານີ້ກະຍັງລ້າຫຼັງຢູ່. ຍົກຕົວຢ່າງກະຄືການພັດທະນາທີ່ວ່າລ້າຫຼັງກະຄື ລັດຖະບານນີ້ເຂົາຍັງບໍ່ເຖິງທາງຊົນນະບົດເນາະ ທາງໝູ່ບ້ານນີ້ແຫຼະ ກະຍັງອ່ອນຢູ່ເນາະ. ເຈົ້າ ແລະທີ່ນີ້ ທີ່ມາຕັ້ງກຸ່ມນີ້ເພື່ອຕໍ່ຕ້ານ ຫຼືວ່າເພື່ອໃຫ້ຄວາມຮູ້ຂອງລັດຖະບານໃຫ້ດີຂຶ້ນກວ່າເກົ່າ ໃຫ້ມີການພັດທະນາຂຶ້ນກວ່າເກົ່າ ຫຼືວ່າສິດທິຄວາມເປັນມະນຸດ ແລະກະການສຶກສາ ການບໍລິຫານປະເທດ ຢາກແນະນຳລັດຖະບານຈັ່ງໃດແດ່? ອັນນີ້ກະຕັ້ງກຸ່ມຂຶ້ນມາກະບໍ່ໄດ້ເຈດຕະນາວ່າຊິວ່າມາຕໍ່ຕ້ານລັດຖະບານເນາະ. ເຈົ້າ. ກະຢາກໃຫ້ລັດຖະບານໄດ້ມີສິດທິມະນຸດເນາະ ກະຄືໃນປະເທດລາວເຮົາກະໄດ້ມີການມີສິດເສລີພາບປະຊາທິປະໄຕຢູ່ໃນລາວນີ້ກະຕັ້ງແຕ່ປີ 1960 ຫາ 70 ເນາະ ທີ່ໄດ້ເລີ່ມຕົ້ນຂຶ້ນມາເນາະ. ກະຢາກໃຫ້ມັນມີເປັນທີ່ວ່າເປັນຮູບເປັນຮ່າງເນາະ ເປັນສິດທິມະນຸດທີ່ເປັນຮູບເປັນຮ່າງ. ບໍ່ແມ່ນວ່າຊິຕັ້ງຂຶ້ນມາແລ້ວກະເປັນສິດທິມະນຸດກະຈິງ ແຕ່ບໍ່ນຳໃຊ້ ໂດຍທີ່ວ່າປັດຈຸບັນນີ້ກະຄືລັດຖະບານນຳໃຊ້ໂດຍສິດທິປາຍປາກປືນຂອງລັດຖະບານຄອມມິວນິດເນາະ. ໂດຍ. ບໍ່ເຮັດໃຫ້ປະຊາຊົນບໍ່ມີສິດຂີດຂຽນໃນປາກເວົ້າໄດ້ເນາະ. ກະຢາກຂໍຝາກໄປທາງລັດຖະບານເນາະ ໄປທາງອົງການຈັດຕັ້ງຕ່າງໆຂອງປະເທດລາວເນາະ. ໂດຍ ກະດຽວກ່ອນນະ ຖາມ ຂໍຖາມເສີມແດ່ໜ້ອຍໜຶ່ງກ່ອນໜ້ອຍເນາະ. ຖາມວ່າ ສິ່ງທີ່ມາຮຽກຮ້ອງນີ້ ກະຄວາມໝາຍກະຄືວ່າຢາກໃຫ້ລັດຖະບານ ສປປ ລາວ ນີ້ ເຮັດຕາມຂໍ້ສັນຍາທີ່ສາກົນ ຫຼືວ່າເລື່ອງສິດທິມະນຸດທີ່ລັດຖະບານນະໄປຮັບມານີ້ ຢາກໃຫ້ເຮັດຕາມສາກົນເຂົາແມ່ນບໍ່? ໂດຍ ແມ່ນແລ້ວ ແມ່ນແລ້ວ. ອໍ ໂດຍ. ກະຢາກໃຫ້ລັດຖະບານປະຕິບັດຕາມມະຕິຂອງສາກົນເນາະ ທີ່ວ່າອອກກົດໝາຍ ຫຼືວ່າອອກໃບຕ່າງໆເນາະ ທີ່ວ່າສາກົນໃຫ້ມາປະຕິບັດ ໂດຍທີ່ວ່າມີຢູ່ 196 ຂໍ້. ແມ່ນໆໆ. ເອົາມາ ໂດຍ ແຕ່ວ່າ ປະຕິບັດ ໂດຍ ແຕ່ວ່າສ່ວນຫຼາຍ ຂ້າພະເຈົ້າກໍເຫັນຄືກັນ ສ່ວນຫຼາຍລັດຖະບານນີ້ຊິ ສ່ວນຫຼາຍຊິບໍ່ເຮັດຕາມຂໍ້ສິດທິສາກົນ, ສ່ວນຫຼາຍຊິເຮັດຕາມຂໍ້ສິດທິຂອງຕົວລັດຖະບານເອງຫັ້ນນະ ຂ້ານ້ອຍ. ໂອເຄ ຂໍຂອບໃຈ. ເຈົ້າ ມີປະທານ ກປກ ອີກເນາະ ຂອງປະທານ ກປກ ຂໍສຳພາດໜ້ອຍໜຶ່ງ. ນີ້ຄືປະທານໃຫຍ່ ກປກ ອີກກຸ່ມໜຶ່ງ. ເຮົາມັນມີຫຼາຍກຸ່ມ ກໍເລີຍ ອັນນີ້ຄືກຸ່ມໃຫຍ່. ອັນນີ້ຢາກຖາມເລື່ອງກົດໝາຍ ກົດໝາຍເລື່ອງຈັບກຸມປະຊາຊົນລາວທີ່ວ່າອອກມາເຄື່ອນໄຫວອີ່ຫຍັງຕ່າງໆນີ້ ພໍດີເພິ່ນຮ່າງລັດຖະທຳມະນູນອອກມາແລ້ວ ທ່ານນີ້ອ່ານມາສຶກສາເບິ່ງວ່າ ຢາກໃຫ້ເພິ່ນປ່ຽນແປງຕົວໃດແດ່? ກໍຄືຝາກສະບາຍດີເບິດສູ່ຜູ້ສູ່ຄົນເນາະ. ກະເລື່ອງການກົດໝາຍລັດຖະທຳມະນູນນີ້ ມັນກະມີຫຼາຍຂໍ້ລະ ທີ່ມອບສິດເສລີໃຫ້ປະຊາຊົນ ເລື່ອງການຈັບກຸມ ການມອບສິດໃຫ້ປະຊາຊົນມີການປາກເວົ້ານະ. ຄືເວລາຊິຈັບກຸມຄົນທີ່ບໍ່ໄດ້ທຳຜິດນະ ກະຄວນມີໝາຍສານເນາະ ເຂົາຮ້ອງເນາະ ເຈົ້າ ໝາຍສານ ເຈົ້າ ຈາກໄອ້ອົງການສານປະຊາຊົນສູງສຸດ ເຈົ້າ ຫຼືວ່າສານແພ່ງສານຫຍັງ. ສ່ວນຫຼາຍ ເຄີຍມີລົງໄປລະ ອັນນີ້ບໍ່ມີ. ສ່ວນຫຼາຍຢາກຈັບແມ່ນຈັບໄປໂລດ. ສ່ວນຫຼາຍຈັບຕາມອຳເພີໃຈເນາະ. ຄິດຢາກເຮັດຫຍັງກໍເຮັດເລີຍນະ. ເພາະວ່າຈັ່ງຊີ້ນ້ອງເນາະ ກໍຊິວ່າຈັ່ງຊີ້ເນາະ ເພາະວ່າອຳນາດສູງສຸດຂຶ້ນຢູ່ກັບລັດຖະບານ. ເຈົ້າ. ກໍເລີຍທຳຕາມອຳເພີໃຈ. ບໍ່ ເພາະວ່າຕາມທີ່ຂ້າພະເຈົ້າສຶກສາມານະ ອຳນາດສູງສຸດນີ້ມັນບໍ່ແມ່ນຂຶ້ນກັບລັດຖະບານ. ເຈົ້າ. ບໍ່. ຂຶ້ນກັບທະຫານຕຳຫຼວດບາງກຸ່ມບາງຈຳພວກ. ອໍ ເລືອກ ຄືມັນມີຜູ້ດີຜູ້ຊົ່ວນະ. ທະຫານເລືອກປະຕິບັດ ຕຳຫຼວດເລືອກປະຕິບັດນະ. ສະແດງວ່າ ຄິດວ່າເຂົານີ້ ຄິດວ່າປະຊາຊົນນີ້ ບາງຄົນ ບາງກຸ່ມນີ້ ຊິບໍ່ເຂົ້າໃຈເລື່ອງກົດໝາຍ ເລື່ອງລັດຖະທຳມະນູນ. ຄືຕາມມາດຕາ 41 41 ເຈົ້າ 41 ເຈົ້າ 42 43 44 ເຈົ້າ ຄືມອບສິດໃຫ້ປະຊາຊົນມີການນັບຖືສາສະໜາ ທຸກໆສາສະໜາ ຄືສາສະໜາຄຣິດ ສາສະໜາພຸດ ເຈົ້າ ແມ່ນມອບສິດໃຫ້ປະຊາຊົນໝົດ. ເຈົ້າ. ແຕ່ທຸກມື້ນີ້ ຂ່າວຕາມຢູ່ສະຫວັນນະເຂດ ຫຼືວ່າຢູ່ຕາມຕ່າງແຂວງຕ່າງໆ ຄືປິດກັ້ນການເຄົາລົບນັບຖືສາສະໜາຄຣິດ. ເຈົ້າ. ຖືກຈັບແມ່ນບໍ່? ຖືກຈັບ ຖືກສັ່ງປິດເລີຍ. ແລ້ວກະເລື່ອງສິດທິການປາກເວົ້າຂີດຂຽນ ຄືພະນັກງານຂ້າລາຊະການຫຼາຍຈຳພວກ ກະຢາກເວົ້າຢາກວ່າເລື່ອງການບໍລິຫານຂອງປະເທດ ຄືການຄອມເມັນໃນເລື່ອງການເມືອງ ກະຄອມເມັນບໍ່ໄດ້. ເຈົ້າ. ກະແມ່ນຖືກ ຄືວ່າຖ້າເຫັນໃນການຄອມເມັນນັ້ນ ຊິຖືກປົດຈາກຕຳແໜ່ງ. ເຈົ້າ. ຫຼືວ່າຖືກໄລ່ອອກ ເຈົ້າ ຖືກຂູ່ຈັບຂູ່ຂ້າ ທີ່ຄືຂ້າພະເຈົ້າກະຍັງຖືກ. ເຈົ້າ ເຈົ້າ. ນີ້ຫວາ ອັນທີ່ວ່າສິດທິເສລີປະຊາທິປະໄຕ ປະຊາຊົນລາວ. ເຈົ້າ. ມັນມີຢູ່ແຕ່ກັບພວກທີ່ມີອຳນາດ. ເຈົ້າ. ແລ້ວກະເລື່ອງການພັດທະນາປະເທດທີ່ວ່າລົ້ມເຫຼວນັ້ນນະ 40 ປີມານີ້. ເຈົ້າ. ແລ້ວກະຊິບໍ່ເວົ້າຍ້ອນຫຼັງໄປຫຼາຍ ກະ 20 ປີມານີ້ ກະການພັດທະນາກະ ມັນກະຂຶ້ນກັບໜຶ່ງ ການຄໍຣັບຊັນ ແລ້ວກະສອງ ການພັດທະນາບຸກຄະລາກອນຂອງພວກທ່ານເອງ ທີ່ບໍ່ ຄືການສຶກສານີ້ຄືບໍ່ຂະຫຍາຍອຳນາດໃຫ້ມັນທົ່ວເຖິງຊີ້ນະ ຄືຮຽນຄືສອນຕາມມີຕາມເກີດ ຄືຢາກໄປກະຄືໄປ ຄືສອນກະສອນໄດ້ທິດສະດີ ສອນແຕ່ ກ ໄກ່ ຂ ໄຂ່ຫັ້ນ ຄືເທັກໂນໂລຢີທາງນອກກະຄືບໍ່ນຳເຂົ້າມາຊີ້ນະ ຄືພະອາຈານເພິ່ນເວົ້າມາຫັ້ນລະ ຄອມພິວເຕີນະ 100 ຄົນນະ ຊິມີບໍ່ຕໍ່ໜຶ່ງໜ່ວຍ ແຕ່ຫັນມາເບິ່ງໄທ ສາມຄົນມີຢູ່ຜູ້ໜຶ່ງ ມີຢູ່ໜຶ່ງໜ່ວຍ ທີ່ວ່າໃຊ້ຄອມພິວເຕີຢູ່ໃນໂຮງຮຽນ. ຂ້າພະເຈົ້າປຽບທຽບເບິ່ງວ່າການສຶກສາຂອງລາວກັບການສຶກສາຂອງປະເທດເພື່ອນບ້ານເນາະ ຖ້າປຽບທຽບແລ້ວນີ້ ການສຶກສາຂອງລາວນີ້ຫ່າງປານໃດກັບປະເທດເພື່ອນບ້ານເຮົາ? ຖ້າວ່າແລ່ນຕາມຫຼັງເຂົາກະຊິໄດ້ຢູ່ໃນປະມານ 5 ເປີເຊັນ ຫຼືວ່າ 10 ເປີເຊັນນີ້ແຫຼະ. ເຈົ້າ. ບໍ່ເຖິງລະດັບນັ້ນ. ເຈົ້າ. ແລ້ວກະເລື່ອງການພັດທະນາທີ່ວ່າລົ້ມເຫຼວນີ້ກະແມ່ນເຊື່ອມໂຍງມາຈາກໜຶ່ງ ການຄໍຣັບຊັນ ການສຶກສາ ການຄໍຣັບຊັນ ຄໍຣັບຊັນນີ້ແມ່ນຄໍຣັບຊັນຕັ້ງແຕ່ລະດັບທ້ອງຖິ່ນເຖິງຂັ້ນເທິງໆ. ເຈົ້າ. ຂັ້ນເທິງຫັ້ນກະບໍ່ຮູ້ວ່າແມ່ນຜູ້ໃດຂັ້ນເທິງກະໄດ້ນະ. ເຈົ້າ ເຈົ້າ. ຂັ້ນເທິງ ຂໍຂອບໃຈກຸ່ມ ບໍ່ ຂັ້ນເທິງກະ ຄັນຂັ້ນເທິງກະຊິຢູ່ຮ່າໂນ້ຍພຸ້ນຕິ. ຮ່າໂນ້ຍ ຂັ້ນເທິງບໍ່ແມ່ນ ບໍ່ ຂັ້ນເທິງນີ້ຊິຢູ່ຮ່າໂນ້ຍ ບໍ່ແມ່ນຢູ່ນະຄອນຫຼວງວຽງຈັນເດ້ ຂັ້ນເທິງນະ. ແຕ່ມີອີກທ່ານໜຶ່ງອາດຈະຮູ້ເລື່ອງເນາະ ກ່ຽວກັບອັນການພັດທະນາປະເທດ ເລື່ອງລົດໄຟຄວາມໄວສູງ. ແຕ່ວ່າເຮົາມາສັງເກດເບິ່ງແລ້ວວ່າ ລົດໄຟຄວາມໄວສູງນີ້ ຈະເກີດຂຶ້ນໃນປະເທດລາວພາຍໃນປີ 2020 ແຕ່ການພັດທະນາຖະໜົນຫົນທາງນີ້ຍັງບໍ່ຄ່ອຍປານໃດ. ແຕ່ເຮົາຊິມາຖາມເບິ່ງວ່າ ເພິ່ນຮູ້ບໍ່ວ່າປະເທດລາວຊິໄດ້ເປັນ ມີລົດໄຟຄວາມໄວສູງແລ້ວ. ຂໍສະບາຍດີເນາະ ມາຈາກໃສເນາະ? ເຈົ້າ ຂໍສະບາຍດີ. ບໍ່ຄ່ອຍຮູ້ຈັກເລີຍເວີຍ. ເຈົ້າ. ເຈົ້າ. ອ້າຍມາຈາກໃສອ້າຍ? ມາຈາກໃສເຈົ້າ? ອ້າຍມາຈາກແຂວງໃດຂອງລາວ? ສະຫວັນນະເຂດບໍ່? ໂດຍ. ເຈົ້າ ໄອ້ທີ່ມານີ້ດ້ວຍຄວາມບັງຄັບ ຫຼືມາດ້ວຍຄວາມ ມາເອງໂດຍພາກພູມໃຈກັນ. ມາດ້ວຍຄວາມເຕັມໃຈ. ເຈົ້າ ເຈົ້າ ອັນນີ້ຄືມາໃຫ້ການຕໍ່ຕ້ານ ຫຼືວ່າມາໃຫ້ຄຳແນະນຳຂອງລັດຖະບານນະເຈົ້າ? ອັນນີ້ເຮົາຂໍບໍ່ຕອບກ່ອນໄດ້ ບໍ່? ອໍ ໄດ້ ໄດ້ ບໍ່ເປັນຫຍັງ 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 ຫຼາຍໆ ເຈົ້າ. ບໍ່ ຊິຖາມວ່າ ການທີ່ມາຮ່ວມໃນກອງປະຊຸມເທື່ອນີ້ນີ້ ມີຄວາມຄິດແນວແບບໃດນະ ຂ້ານ້ອຍ? ມາດ້ວຍຄວາມເຕັມໃຈ. ຄິດວ່າເສຍສະຫຼະເວລາບໍ່ ມານີ້ ເສຍສະຫຼະຫຼາຍບໍ່? ກະບໍ່ຄ່ອຍເສຍສະຫຼະເທົ່າໃດລະ. ເຈົ້າ ອັນນີ້ຄືວ່າເຕັມທີ່ເລີຍເນາະ. ມາດ້ວຍໃຈຈິງ. ອໍ ມາດ້ວຍຄວາມຮັກໃນເສລີ ເຈົ້າ ທາງດ້ານຄວາມຄິດ ເຈົ້າ ການສະແດງອອກ ເຈົ້າ ບໍ່ຢາກໃຫ້ຝ່າຍບໍລິຫານມາບັງຄັບ ຫຼືຈຳກັດສິດທິເຮົາ ຈັ່ງຊີ້ແມ່ນບໍ່ ຂ້ານ້ອຍ? ເຈົ້າ. ໂດຍ ດຽວນ້ອງໜູ ດຽວກ່ອນນະຫຳ ຊິເວົ້າບໍ່ນີ້? ຊິເວົ້າ ມີຫຍັງຊິເວົ້າຝາກໄປທາງນາຍົກບໍ່? ນາຍົກທອງສິງ ເຈົ້າ ຈັກຊື່ນາຍົກຢູ່ບໍ່? ຜູ້ເພິ່ນໜ້າຕາດີໆນັ້ນ. ເຈົ້າ ເຈົ້າ ບໍ່ເປັນຫຍັງເນາະ ດຽວມີທ່ານໜຶ່ງຊິຕອບແທນໄດ້. ໂດຍ ເລື່ອງການລົດໄຟຄວາມໄວສູງ ເພິ່ນອາດຈະຮູ້ເລື່ອງກວ່າ. ບໍ່ ໂດຍ ດຽວກ່ອນນະ ຖາມກ່ອນ ກ່ອນອື່ນໝົດເນາະ ຂ້ານ້ອຍເນາະ ຊິຖາມວ່າມາຈາກແຂວງໃດກ່ອນ ເພື່ອໃຫ້ລັດ ແນະນຳຕົວກ່ອນເຈົ້າ. ໃຫ້ລັດຖະບານເພິ່ນຮູ້. ສະບາຍດີເຈົ້າ ຂ້າພະເຈົ້າກໍມາຈາກແຂວງສະຫວັນນະເຂດເຈົ້າ. ເຈົ້າ. ໂອ້ ສາຍເລືອດທາງສະຫວັນຫຼາຍແທ້ເນາະ. ເຈົ້າ ເຈົ້າ. ຂໍໃຫ້ເວົ້າເລື່ອງລົດໄຟຄວາມໄວສູງກັບລົດເດີນທາງທາງທຳມະດາເຮົານີ້ວ່າແຕກຕ່າງກັນ ມີຄວາມຄິດຈັ່ງໃດແດ່? ເຈົ້າ ກ່ອນຈະສ້າງລົດໄຟຄວາມໄວສູງນີ້ ກໍຂໍໃຫ້ເບິ່ງຖະໜົນຫົນທາງບ້ານເມືອງຕົວເອງກ່ອນ ເຈົ້າ ວ່າຄວນຈະມີບໍ່ ຫຼືວ່າຄວນຈະສ້າງຖະໜົນຫົນທາງທີ່ໃຫ້ປະຊາຊົນໄປສະດວກສະບາຍກ່ອນ ຫຼືວ່າ ເຈົ້າ ສ້າງລົດໄຟຄວາມເລັວສູງ ໃຫ້ ຂ້າພະເຈົ້າຄິດວ່າຂ້າພະເຈົ້າບໍ່ເຫັນນຳ. ເຈົ້າ. ເຈົ້າ ຄືຂ້າພະເຈົ້າຄິດວ່າຢາກໃຫ້ສ້າງຖະໜົນຫົນທາງ ຫຼືວ່າຂົວອີ່ຫຍັງຕ່າງໆ ຄືຢາກໃຫ້ ຄືສ້າງຂົວກໍຢາກໃຫ້ມີເຂື່ອນ ໃຫ້ມີເຂື່ອນ ຄືໃຫ້ມີນ້ຳຫຼາຍໆ ແລ້ວຄືຈະໃຫ້ປະຊາຊົນ ຫຼືວ່າຊາວບ້ານທຳມະດານີ້ ໃຫ້ປູກຜັກປູກຫຍ້າປູກຫຍັງຂາຍ ຈະໄດ້ມີເງິນໄປເສຍພາສີ. ພາສີກໍໃຫ້ພາສີໃຜ? ພາສີພາກລັດນັ້ນແຫຼະ. ໃຫ້ພາສີທີ່ເຮົາເສຍໄປ ກໍໃຫ້ພາກລັດນະ ເອົາໄປພັດທະນາຖະໜົນຫົນທາງຕໍ່ໄປ. ຄືຢາກໃຫ້ແບບນັ້ນ ຄືຢາກໃຫ້ປະຊາຊົນນີ້ມີຢູ່ມີກິນດີ. ໂດຍ ໂດຍ. ຄືວ່າໃຫ້ພັດທະນາເລື່ອງຖະໜົນຫົນທາງ. ໂດຍ.